ໃນວັນທີ 5 ມິຖຸນາ 2025 ນີ້, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດກອງປະຊຸມສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປີ 2025 ພ້ອມທັງມອບໃບຢັ້ງຢືນໃຫ້ບັນດາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ອ້ອມຂ້າງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານປະຈຳປີ 2024 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະໜ່ວຍພັກຮາກຖານພະແນກ ແລະ ສະມາຊິກພັກອ້ອມຂ້າງກົມເຂົ້າຮ່ວມ. ສະຫາຍ ພັນເອກ ນາງ ເຂັມຄຳ ໄຊຍະເພັດ ຄະນະພັກກົມ, ເລຂາໜ່ວຍພັກຮາກຖານພະແນກການເມືອງ ໄດ້ຂຶ້ນຜ່ານບົດສະຫຼຸບກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ຮູ້ວ່າ ຄະນະພັກກົມ, ຄະນະໜ່ວຍພັກທຸກຂັ້ນ ແລະ ສະມາຊິກພັກທຸກໆສະຫາຍ ລ້ວນແຕ່ເປັນເຈົ້າການ ໃນການເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ກົດລະບຽບຂອງພັກ ແລະ ຂໍ້ກຳນົດກົດໝາຍຂອງລັດ. ພ້ອມກັນນັ້ນກໍໄດ້ສຸມໃສ່ຄົ້ນຄວ້າ ແລະ ກຳນົດຄືນໃໝ່ກ່ຽວກັບແຜນຍຸດທະສາດ ແລະ ຄາດໝາຍ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວວຽກງານວິຊາສະເພາະ ໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິ, ຄຳສັ່ງ, ຂໍ້ກຳນົດກົດລະບຽບຕ່າງໆ, ເຊື່ອໝັ້ນຈຸດໝາຍສັງຄົມນິຍົມ, ມີຄວາມອົດທົນຢ່າງໜັກແໜ້ນ, ອຸ່ນອຽງທຸ່ນທ່ຽງ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການທີ່ຜັນແປຕ່າງໆ, ສ້າງໄດ້ແນວຄິດ ແລະ ການກະທຳທີ່ປອດໃສຂາວສະອາດ, ຖືກຕ້ອງຕາມແນວທາງນະໂຍບາຍຂອງພັກ, ມີຄວາມຊື່ສັດບໍລິສຸດ ແລະ ຍຸຕິທຳ, ເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ພາຍໃນໜ່ວຍພັກ ແລະ ກົມກອງ. ຜ່ານການຕີລາຄາແບ່ງປະເພດສະມາຊິກພັກ ແລະ ຕີລາຄາການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024, ຕີລາຄາຄຸນນະພາບ ແລະ ຈັດແບ່ງປະເພດສະມາຊິກພັກທັງໝົດ 609 ສະຫາຍ, ຍິງ 74 ສະຫາຍ. ຈັດແບ່ງປະເພດສະມາຊິກພັກແຂງມີ 602 ສະຫາຍ, ຍິງ 73 ສະຫາຍ, ກວມເອົາ 98.85 ເປີເຊັນ. ຈັດແບ່ງປະເພດສະມາຊິກພັກກາງມີຫ້າສະຫາຍ, ຍິງໜຶ່ງສະຫາຍ, ກວມເອົາ 0.82 ເປີເຊັນ. ບໍ່ໄດ້ຈັດແບ່ງປະເພດສອງສະຫາຍ, ກວມເອົາ 0.32 ເປີເຊັນ. ຕີລາຄາຄຸນນະພາບ ແລະ ຈັດແບ່ງປະເພດມະຫາຊົນ. ຈັດແບ່ງປະເພດມະຫາຊົນແຂງມີ 82 ສະຫາຍ, ຍິງ 27 ສະຫາຍ, ກວມເອົາ 97.61 ເປີເຊັນ. ບໍ່ໄດ້ຈັດແບ່ງປະເພດສອງສະຫາຍ, ຍິງໜຶ່ງສະຫາຍ, ກວມເອົາ 2.38 ເປີເຊັນ. ຕີລາຄາຄຸນນະພາບ ແລະ ຈັດແບ່ງປະເພດໜ່ວຍພັກຮາກຖານ ໄດ້ປະເພດແຂງມີ 22 ໜ່ວຍພັກ. ຈາກນັ້ນໄດ້ຜ່ານມະຕິຕົກລົງວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ໃນນີ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສູງສຸດ 6 ປີຕິດຕໍ່ກັນມີເກົ້າໜ່ວຍ, 5 ປີຕິດຕໍ່ກັນມີສອງໜ່ວຍ, 4 ປີຕິດຕໍ່ກັນມີໜຶ່ງໜ່ວຍ, 3 ປີຕິດຕໍ່ກັນມີໜຶ່ງໜ່ວຍ, 2 ປີຕິດຕໍ່ກັນມີເຈັດໜ່ວຍ ແລະ ສະເໜີຮັບຮອງໃໝ່ມີສອງໜ່ວຍ. ໃນພິທີຍັງໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ຕາງໜ້າ 22 ໜ່ວຍພັກອ້ອມຂ້າງກົມ, ເປັນກຽດມອບໂດຍສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ພ້ອມດຽວກັນ, ຄະນະໜ່ວຍພັກທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຂຶ້ນຈັບມືແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປີຕໍ່ໄປ, ເພື່ອພ້ອມກັນສືບຕໍ່ກໍ່ສ້າງໜ່ວຍພັກ, ສະມາຊິກພັກ, ທົ່ວກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ແຂງແຮງຮອບດ້ານ.